ຄອບຄົວໃດມີຫ້າຂໍ້ນີ້ ຊີວິດຈະເລີ່ມດີຂຶ້ນທຸກໆປີ. ຂໍ້ທີໜຶ່ງ ທຸກຄົນຊ່ອຍເຫຼືອກັນ, ບໍ່ປ່ອຍໃຫ້ໃຜຄົນໜຶ່ງເມື່ອຍຢູ່ຄົນດຽວ. ບ້ານໃດທີ່ແບ່ງເບົາກັນ ແມ່ນບ້ານທີ່ເຂົ້າໃຈກັນ, ຖຽງກັນໜ້ອຍລົງ, ແລ້ວຊີວິດມັນກໍຄ່ອຍໆດີຂຶ້ນເນາະ, ຄົນເຮົາບໍ່ຜິດບໍ່ຖຽງກັນເດ້. ກິນພໍດີ, ໃຊ້ຊີວິດພໍປະມານ, ບໍ່ໃຊ້ເງິນເກີນໂຕ. ຄອບຄົວໃດທີ່ບໍ່ຢືມເງິນມາອວດອະນາຄົດ, ມາສ້າງພາບເພື່ອໃຫ້ຄົນອື່ນເບິ່ງວ່າເຮົາລວຍ, ເຮົາດີ, ເຮົາງາມ, ເພື່ອສ້າງພາບລັກທີ່ດີ, ຄອບຄົວນັ້ນກໍຈະເປັນຄອບຄົວທີ່ອາດຈະບໍ່ໄດ້ຫວືຫວາ, ບໍ່ໄດ້ມີໃຜມາເຂົ້າຫາ, ມາຍ້ອງມາຍໍ, ແຕ່ແນ່ນອນເລີຍ, ຕຸກຕາເຊື່ອເລີຍວ່າຈະເປັນຄອບຄົວທີ່ມີຄວາມໝັ້ນຄົງຢູ່ໃນຫຼັງບ້ານ. ເພາະວ່າບາງທີເຮົາມີເງິນນະ, ເຮົາບໍ່ໄດ້ຈຳເປັນຕ້ອງໄປປະກາດໃຫ້ໃຜຮູ້ວ່າເຮົາມີສ່ຳໃດ ຫຼືວ່າຕ້ອງລວຍແບບໃດ, ຕ້ອງມີຄົນມາຍ້ອງມາຍໍສ່ຳໃດ. ບາງຄົນ, ຕຸກຕາຢູ່ວົງການນີ້, ຕຸກຕາໄດ້ລົມຄົນ, ໄດ້ໂອ້ໄດ້ລົມຄົນມາຫຼາຍເນາະ. ບາງຄົນຫັ້ນ ຂ້າງນອກນີ້ ໂອ້ ສວຍຫຼູງາມທຸກຢ່າງ, ແຕ່ຂ້າງໃນອະ ບໍ່ມີໃຜຮູ້, ຄຽດ, ນອນບໍ່ຫຼັບ, ໜີ້ຫຼາຍ, ແຕ່ລະເດືອນຕ້ອງຫາເງິນມາໃຊ້ດອກ, ແຕ່ຂ້າງນອກນີ້ ທຸກຄົນຮ້ອງເຈ້ໝົດ. ມັນບໍ່ໄດ້ມີຄວາມໝາຍຫຍັງເລີຍນະ ການທີ່ຄົນອື່ນຮ້ອງເຮົາເຈ້, ແຕ່ວ່າຂ້າງໃນກະເປົາເຮົາມັນກວ້າງແຮງ, ຈິດໃຈຂອງເຮົາມັນນອນບໍ່ຫຼັບ, ມັນຊັກໜ້າວິດຫຼັງ, ຊັກຫຼັງວິດໜ້າ. ຊຶ່ງຕົງເນີ້ຍ ເຮົາກຳລັງແລ່ນຫາຫຍັງຢູ່? ເຮົາແລ່ນຫາຄວາມສຸກກັນບໍ່ແມ່ນບໍ? ຖ້າເຮົາແລ່ນຫາຄວາມສຸກກັນ, ຕົງເນີ້ຍຕຸກຕາຄິດວ່າມັນເປັນສິ່ງທີ່ເຮົາຈຳເປັນຕ້ອງໄດ້ມາຕະໜັກກັນແທ້ໆໃດ໋. ໂຕຕຸກຕາເອງຄືກັນ, ຕຸກຕາພະຍາຍາມເລີຍວ່າບໍ່ແລ່ນໄປກັບສິ່ງທີ່ໂລກພະຍາຍາມທີ່ຈະປັ່ນປ່ວນຢູ່ໃນອອນລາຍເນີ້ຍ. ເຮົາຕ້ອງໂຊເງິນໂຊຄຳເນາະ, ຄົນຈຶ່ງຈະຮູ້ວ່າເຮົາລວຍເນາະ, ຄົນຈຶ່ງຈະຢາກມາເຮັດທຸລະກິດນຳເຮົາເນາະ. ແຕ່ບາງທີການໂຊຕົງນັ້ນມັນກໍເປັນດາບສອງຄົມ. ແມ່ນ ມັນອາດຈະໄດ້ຄົນເຂົ້າມາ, ດຶງດູດຄົນເຂົ້າມາຫຼາຍ, ແຕ່ມັນກໍເປັນພາບທີ່ເຮັດໃຫ້ເຮົາຮູ້ສຶກວ່າ ເຮີ້ຍ ມື້ໜຶ່ງຖ້າເຮົາບໍ່ມີມັນເດ, ເຮົາບໍ່ມີອັນໂຊເດ, ເຮັດແນວໃດ? ແຕ່ຖ້າເຮົາບໍ່ໂຊເລີຍ, ບໍ່ມີໃຜຮູ້ວ່າເງິນໃນກະເປົາເຮົາມີເທົ່າໃດ, ບໍ່ມີໃຜຮູ້. ແຕ່ແນ່ນອນມັນກໍຊິເປັນພາບລັກທີ່ ເອົ້າ ເຈົ້າລວຍແທ້ຫວາ, ເຈົ້າມີແທ້ຫວາ, ຄົນກໍຈະບໍ່ຄ່ອຍດຶງດູດເຂົ້າມານະ. ກໍຢູ່ທີ່ມຸມມອງຂອງຄົນ, ແຕ່ສຳລັບຂອງຕຸກຕາ, ຕຸກຕາຮູ້ສຶກວ່າຕຸກຕາມັກຊີວິດທີ່ມັນລຽບໆຂຶ້ນໄປ, ທີ່ມັນໃຈກາງຂອງມັນຄ່ອນຂ້າງໝັ້ນຄົງ, ບໍ່ມັກຊີວິດທີ່ຫວືຫວາເກີນໄປ, ແລ້ວມື້ໜຶ່ງມາຕົກຈາກຄວາມຫວືຫວານັ້ນ ແລ້ວມັນໜ້າກົວມາກ. ແລ້ວມາເຂົ້າເລື່ອງຂອງເຮົາເນາະ. ຂໍ້ທີສາມ ຢ່າມົວແຕ່ອິດສາບ້ານອື່ນ, ເພາະວ່າຖ້າມື້ນີ້ເຮົາເບິ່ງແຕ່ບ້ານອື່ນທີ່ເຂົາມີຄວາມສຸກ, ເຮົາຈະລືມມາໂຟກັສຄວາມສຸກຂອງບ້ານຂອງຕົວເອງ. ຄວາມຈິງຄວາມສຸກມັນບໍ່ໄດ້ສ້າງຍາກ, ມັນສ້າງຈາກສິ່ງທີ່ບໍ່ແມ່ນເງິນຊື້ດ້ວຍຊ້ຳ. ເຮົາມາໂຟກັສບ້ານຂອງຕົວເອງ, ໂຟກັສຄວາມສຸກຂອງຕົວເອງ. ແມ່ນໃຜກະຢ່າເນາະທີ່ມີຄວາມອິດສາໜ້ອຍ, ແຕ່ວ່າມີຄວາມຂະຫຍັນຫຼາຍ, ມີຄວາມພຽນຫຼາຍ, ບ້ານນັ້ນນະຈະເປັນບ້ານທີ່ມີຄວາມແຂງແຮງຢູ່ໃນບ້ານ, ເປັນເໝືອນບ້ານທີ່ຕອກເສົາເຂັມ, ເປັນເໝືອນຕຶກທີ່ຕອກເສົາເຂັມທີ່ບໍ່ວ່າຈະແຜ່ນດິນໄຫວ ຫຼືວ່າອີ່ຫຍັງເກີດຂຶ້ນ, ມັນຈະລົ້ມໄດ້ຍາກເນາະ. ຂໍ້ທີສີ່ ລົ້ມແລ້ວລຸກໄວ. ທຸກບ້ານໃດມີຄວາມຜິດພາດ, ມີຂໍ້ຜິດພາດ, ບໍ່ມີບ້ານໃດເພີເຟັກ. ແຕ່ລົ້ມແລ້ວເຮົາຕ້ອງລຸກໄວ, ເຮົາຢ່າໂທດກັນວ່າ ເຈົ້າຜິດ, ຂ້ອຍຜິດ, ຜູ້ນັ້ນຜິດ, ຜູ້ນີ້ຜິດ, ຢ່າໂທດກັນ. ຈັບມືກັນລຸກຂຶ້ນມາ ເພື່ອໃຫ້ເຮົາກ້າວຜ່ານວິກິດ, ກ້າວຜ່ານບັນຫານີ້ໄປນຳກັນ. ແລະ ຂໍ້ທີຫ້າ ຂໍ້ສຸດທ້າຍ ຄືສອນລູກໃຫ້ຮູ້ຈັກຄວາມພຽນ, ຮູ້ຄຸນຄ່າຂອງເງິນ. ເພາະວ່າລູກສະໄໝນີ້ ເຮົາຕ້ອງໃສ່ໃຈອີ່ຫຼີໃນເລື່ອງການສອນເລື່ອງພວກນີ້, ຊັ້ນເຂົາຊິເອົາຕົວບໍ່ລອດ. ຖ້າຫາກວ່າເຂົາເອົາຕົວລອດ, ເຮົາກໍຕາຍຕາຫຼັບເນາະ. ສອນລູກໃຫ້ມີຄວາມພຽນ, ຮູ້ຈັກຄຸນຄ່າຂອງເງິນ, ຈະເຮັດໃຫ້ເຂົາເຈົ້າສາມາດທີ່ຈະຢືນດ້ວຍຕົວເອງໃຫ້ໄດ້. ສຳລັບໃຜທີ່ມັກແຮງບັນດານໃຈແບບນີ້, ພິມຄຳວ່າມັກໃຫ້ຄູຕຸກຕາແດ່ເດີ. ແລ້ວເຈີກັນໃໝ່ໃນຄລິບໜ້າ. ສະບາຍດີ. ຂໍແນະນຳຕົວເອງຈັກໜ້ອຍໜຶ່ງເນາະ, ເພື່ອວ່າບາງຄົນອາດຈະຍັງບໍ່ຮູ້ຈັກກັບຕຸກຕາເທື່ອເນາະ. ຕຸກຕານອກຈາກທີ່ຈະເປັນຄົນທີ່ອອກມາສ້າງແຮງບັນດານໃຈ ຫຼືວ່າມາເຮັດຄລິບໃຫ້ແຮງບັນດານໃຈຕ່າງໆແລ້ວ, ຕຸກຕາຍັງເປັນຄູສອນກ່ຽວກັບເລື່ອງການຕະຫຼາດ, ເລື່ອງຍິງແອັດໂຄສະນາ, ເລື່ອງການສ້າງຕົວຕົນ, ເລື່ອງການເຮັດຄລິບ, ເລື່ອງການຕັດຕໍ່, ທຸກໆຢ່າງທີ່ຈະສ້າງລາຍໄດ້ຈາກອອນລາຍ ແມ່ນຄູຕຸກຕາຈະມີສອນທັງໝົດເລີຍ. ແມ່ນໃຜທີ່ເຫັນຄລິບຄູຕຸກຕາຄລິບນີ້ ຄູຈະຂາຍນະ. ຖ້າໃຜທີ່ຢາກທີ່ຈະຮຽນຮູ້, ຢາກສຶກສາພັດທະນາຕົວເອງ, ມັກສະໄຕໃນການສອນແບບທີ່ຄູຕຸກຕາມັກການຖ່າຍທອດແບບນີ້, ໃຜຢາກຮຽນຄອດໃດ ສາມາດທີ່ຈະທັກມາໄດ້ ຫຼືວ່າກົດໂທເຂົ້າມາທາງເພຈຂອງເຮົາໄດ້ເນາະ ເພື່ອສອບຖາມລາຍລະອຽດວ່າຄອດມີຫຍັງແດ່, ຄອດລາຄາເທົ່າໃດ ແລະ ຄອດເປັນແນວໃດ, ສາມາດທັກເຂົ້າມາໄດ້ເລີຍເດີ.